ມື້ນີ້ກໍຖືວ່າເປັນມື້ທີສອງທີ່ອຸ່ນໃຈຂີ່ເຮືອລ່ອງແມ່ນ້ຳຂອງມາແຕ່ຫ້ວຍຊາຍມາຮອດປາກແບງມື້ວານນີ້, ແຕ່ວ່າສຳລັບມື້ນີ້ອຸ່ນໃຈຈະພາຂີ່ເຮືອລ່ອງແມ່ນ້ຳຂອງໄປທີ່ຫຼວງພະບາງ. ກໍລອງໄປເບິ່ງໄປຊົມບັນຍາກາດນຳກັນວ່າຈະເປັນຈັ່ງໃດ, ຈະມີບັນຍາກາດສວຍງາມສ່ຳໃດ. ລອງໄປເບິ່ງໄປຊົມຄລິບນີ້ນຳກັນເລີຍພີ່ນ້ອງ. ສະບາຍດີຕອນເຊົ້າທ່ານຜູ້ຊົມ. ນີ້ກໍຄືບັນຍາກາດຢູ່ທີ່ເມືອງປາກແບງເນາະ, ຢູ່ທີ່ປາກແບງ. ມື້ນີ້ອາກາດຖືວ່າດີເລີຍຢູ່ປາກແບງ, ແດດອອກມາແຕ່ເຊົ້າໆ, ອາກາດກໍບໍ່ຮ້ອນປານໃດ, ກໍຖືວ່າເຢັນສະບາຍ. ຄລິບນີ້ກໍຖືວ່າຕໍ່ຈາກຄລິບມື້ວານທີ່ອຸ່ນໃຈເດີນທາງມາແຕ່ຫ້ວຍຊາຍ, ຂີ່ເຮືອລ່ອງແມ່ນ້ຳຂອງມາແຕ່ຫ້ວຍຊາຍມາຮອດປາກແບງ, ກໍຖືວ່າມື້ວານນີ້ບັນຍາກາດດີເລີຍລະພີ່ນ້ອງເອີຍ. ນະ ແຕ່ວ່າສຳລັບມື້ນີ້ອຸ່ນໃຈຈະພາຂີ່ເຮືອລ່ອງແມ່ນ້ຳຂອງໄປທີ່ເມືອງມໍລະດົກໂລກ ກໍຄືຫຼວງພະບາງນັ້ນເອງພີ່ນ້ອງ. ອຸ່ນໃຈເຊື່ອວ່າມື້ນີ້ບັນຍາກາດດີແນ່ນອນເນາະ, ບັນຍາກາດດີແນ່ນອນ. ແຕ່ວ່າການລ່ອງເຮືອ ຫຼືວ່າເດີນທາງຈາກປາກແບງນີ້ໄປຫາຫຼວງພະບາງ ກໍຈະໄລຍະທາງນີ້ອາດຈະໄກກ່ອນມື້ວານນີ້ໜ້ອຍໜຶ່ງພີ່ນ້ອງ, ອາດຈະໄກກ່ອນໜ້ອຍໜຶ່ງ, ແຕ່ວ່າເຮືອເພິ່ນກໍຈະອອກເຊົ້າໜ້ອຍໜຶ່ງເນາະມື້ນີ້. ມື້ວານນີ້ອອກຈາກຫ້ວຍຊາຍ 10 ໂມງ, ແຕ່ວ່າມື້ນີ້ເຮືອຈະອອກຈາກປາກແບງນີ້ 9 ໂມງພີ່ນ້ອງ. ຕອນນີ້ກໍຖືວ່າ 8 ໂມງເຄິ່ງ 8 ໂມງປາຍ ໃກ້ຊິເຄິ່ງແລ້ວເນາະ. ໂອ້ ພີ່ນ້ອງ ສັງເກດເບິ່ງພູຜາປ່າໄມ້ ໂອ້ຍ ລະດູການນີ້ຖືວ່າຂຽວງາມເນາະ, ງາມຫຼາຍ ງາມຫຼາຍ, ກໍມີນ້ຳໝອກອີກ. ສ່ວນເຮົາຈະລ່ອງແມ່ນ້ຳຂອງໄປກໍຄືໄປທາງນີ້ເລີຍພີ່ນ້ອງ, ນ້ຳຂອງໄຫຼໄປທາງນີ້ເນາະ. ລ່ອງນ້ຳຂອງຜ່ານພູຜາປ່າໄມ້ ໂອ້ຍ ສາຍໝອກອີກ ງາມໆ, ແດດອອກມາແຕ່ເຊົ້າໆແບບນີ້ຄັກສຸດເລີຍ. ເຮືອບໍ່ຫຼາຍປານໃດພີ່ນ້ອງ, ແລ້ວຂຶ້ນນ້ຳຂອງໄປທາງນັ້ນກໍຄືທີ່ວ່າເຮົາລ່ອງມາມື້ວານນີ້ຈາກຫ້ວຍຊາຍເນາະ. ກະເຫັນນັກທ່ອງທ່ຽວກຳລັງທະຍອຍກັນລົງມາແລ້ວພີ່ນ້ອງ, ໄປຂຶ້ນເຮືອລະ. ອີກຕື່ມ 30-40 ນາທີເພິ່ນກະຈະເລີ່ມອອກເດີນທາງລະ. ຕອນນີ້ເວລາກະຖືວ່າໃກ້ເຂົ້າມາລະເນາະ, ໃກ້ຈະຮອດ 9 ໂມງລະ. ນັກທ່ອງທ່ຽວທີ່ວ່າລ່ອງເຮືອມາແຕ່ມື້ວານນີ້ຈາກຫ້ວຍຊາຍ ກະຈະລ່ອງໄປຫຼວງພະບາງມື້ນີ້ໝົດເລີຍລະ. ມື້ວານນີ້ເທົ່າທີ່ຖາມໂຊເຟີເຮືອ ຫຼືວ່າກັບຕັນ ເພິ່ນວ່ານັກທ່ອງທ່ຽວຊາວຕ່າງປະເທດນີ້ 50 ປາຍ ເກືອບ 60 ຄົນເນາະ. ກະຖືວ່າມື້ນີ້ຈະຂຶ້ນເຮືອໄປນຳກັນໝົດເລີຍລະພີ່ນ້ອງ. ມີສອງລຳເນາະ, ລຳຢູ່ທາງຂວາມືນັ້ນເປັນລຳຈະຂຶ້ນໄປທີ່ຫ້ວຍຊາຍ. ລຳນັ້ນຂຶ້ນມາແຕ່ຫຼວງພະບາງມື້ວານນີ້ເນາະ, ກະມີນັກທ່ອງທ່ຽວເຊັ່ນກັນ ຊາວຕ່າງປະເທດ ແລ້ວກະບວກກັບຄົນລາວ. ໄປເບິ່ງວ່າມື້ນີ້ຈະມີຜູ້ໂດຍສານຫຼາຍປານໃດຂຶ້ນເຮືອໄປນຳກັນ, ແລ້ວກະຈະຈອດແວ່ໄປຕາມທາງເນາະ, ເອົາຜູ້ໂດຍສານຂຶ້ນລົງຕາມລ່ອງແມ່ນ້ຳຂອງ. ຕອນນີ້ກະພໍດີ 9 ໂມງແລ້ວພີ່ນ້ອງ, ພໍດີເຮືອໂດຍສານທີ່ວ່າຈະຂຶ້ນໄປຫ້ວຍຊາຍອອກກ່ອນເລີຍ. ລຳທີ່ກຳລັງຈະອອກໄປຫັ້ນ ຖືວ່າເປັນເຮືອທີ່ວ່າຈະຂຶ້ນໄປຫ້ວຍຊາຍ. ນັກທ່ອງທ່ຽວກະ 40 ປາຍ 50 ຄົນ ບວກກັບຄົນລາວກະ 60 ປາຍຄົນນະ. ແຕ່ວ່າເຮືອຈະລຳໃຫຍ່ກ່ອນ, ລຳໃຫຍ່ກ່ອນເຮືອທີ່ຈະລ່ອງໄປຫຼວງພະບາງ. ອອກໄປແລ້ວພີ່ນ້ອງ. ເວລາຂຶ້ນນີ້ອາດຈະໄດ້ເລັ່ງເຄື່ອງໜ້ອຍໜຶ່ງເນາະ, ເລັ່ງຈັກຂຶ້ນຕື່ມ ເພາະວ່າຂຶ້ນນ້ຳ, ບໍ່ຊັ້ນກໍຈະໃຊ້ເວລາຫຼາຍຕື່ມເນາະ. ຕອນນີ້ເຮົາກໍອອກແລ້ວພີ່ນ້ອງ, ເຮືອອອກຈາກທ່າປາກແບງ ກຳລັງຈະລ່ອງໄປແລ້ວ. ຂຶ້ນມາຕ່າວໜ້ອຍໜຶ່ງເນາະ, ຫຼັງຈາກນັ້ນກໍຈະລ່ອງແມ່ນ້ຳຂອງໄປ. ມື້ນີ້ໄດ້ຜູ້ໂດຍສານຢູ່ 60 ປາຍ ເກືອບເຂົ້າ 70 ຄົນພີ່ນ້ອງ, ກໍຖືວ່າຫຼາຍພໍສົມຄວນ. ໄປແລ້ວ ບາຍບາຍປາກແບງເນາະ, ໄປທີ່ຫຼວງພະບາງ ໄປເບິ່ງວ່າຈະໃຊ້ເວລາຫຼາຍປານໃດ. ແຕ່ປົກກະຕິແລ້ວກະຈະໃຊ້ເວລາຢູ່ປະມານ 8 ຊົ່ວໂມງນະ, 8 ຊົ່ວໂມງ 8 ຊົ່ວໂມງປາຍ. ແຕ່ວ່າລອບນີ້ລອງໄປເບິ່ງ ກະຂຶ້ນກັບວ່າຊິຈອດເອົາຜູ້ໂດຍສານຂຶ້ນລົງໄປຕາມທາງຫຼາຍສ່ຳໃດນະ. ຄັນຖ້າຈອດຫຼາຍກະຈະຊ້າຕື່ມ, ຖ້າຈອດໜ້ອຍກໍຈະໄວພີ່ນ້ອງ. ສຳລັບຄ່າໂດຍສານຈາກປາກແບງໄປຫາຫຼວງພະບາງກໍ 300,000 ກີບນະພີ່ນ້ອງ ຄືກັບລາຄາດຽວກັບທີ່ວ່າລ່ອງຈາກຫ້ວຍຊາຍມາປາກແບງມື້ວານນີ້ເນາະ. ກ່ອນໜ້ານີ້ກໍຄື 200,000 ຕໍ່ຄົນ, ແຕ່ວ່າຕອນນີ້ລາຄານ້ຳມັນຂຶ້ນ, ຄ່າໂດຍສານທຸກສິ່ງທຸກຢ່າງຂຶ້ນເລີຍເນາະພີ່ນ້ອງ, ລາຄາກໍຂຶ້ນໄປເລື້ອຍໆເນາະ. ແມ່ນ້ຳຂອງຢູ່ທາງເໜືອ, ຢູ່ພາກເໜືອຂອງລາວກໍຈະບໍ່ກວ້າງປານໃດພີ່ນ້ອງ, ທຽບໃສ່ຢູ່ທາງພາກກາງ, ພາກໃຕ້, ເພາະວ່າຈະມີພູ ມີຜາ ມີຫີນຫຼາຍແບບນີ້ເລີຍ. ທີ່ເຫັນຢູ່ເທິງໆພຸ້ນກໍຍັງເປັນປາກແບງເນາະພີ່ນ້ອງ. ປາກແບງກໍຄືປາກແມ່ນ້ຳແບງທີ່ວ່າໄຫຼເຂົ້າມາສູ່ແມ່ນ້ຳຂອງນັ້ນເອງພີ່ນ້ອງເອີຍ. ຖືວ່າເປັນບ້ານເປັນເມືອງນ້ອຍໆ ຕັ້ງຢູ່ລຽບແຄມແມ່ນ້ຳຂອງ. ຜູ້ໂດຍສານກະຊິປະມານນີ້. ລ່ອງມາໄລຍະໜຶ່ງ ເຂດນີ້ກໍຖືວ່າບໍ່ມີບ້ານມີຄົນເລີຍພີ່ນ້ອງ. ສອງຟາກຝັ່ງແມ່ນ້ຳຂອງເປັນປ່າແບບນີ້ເລີຍ. ຊ່ວງນີ້ກໍຄືອຸ່ນໃຈເວົ້າເປັນຕົ້ນລະດູຝົນ. ເດືອນ 5 ນີ້ຖືວ່າຝົນຕົກມາຫຼາຍເລີຍເນາະ, ເດືອນ 5 ນີ້ກໍເລີຍວ່າຂຽວງາມແບບນີ້ເລີຍ. ແດດອອກມາແຕ່ເຊົ້າໆແບບນີ້ຖືວ່າບັນຍາກາດດີເລີຍ, ງາມພີ່ນ້ອງ. ເພາະວ່າຖ້າຫາກວ່າຂີ່ເຮືອລ່ອງແມ່ນ້ຳຂອງແບບນີ້ ໃນໄລຍະຊ່ວງເດືອນ 11 12 ເດືອນ 1 ຊ່ວງນັ້ນເປັນຊ່ວງລະດູແລ້ງ ກະເປັນໄຮຊີຊັນສຳລັບການທ່ອງທ່ຽວນະ, ນັກທ່ອງທ່ຽວຫຼາຍເລີຍແຕ່ລະວັນພີ່ນ້ອງ. ບໍ່ວ່າຈະເປັນເຮືອຄິວ ເຮືອໂດຍສານແບບນີ້ ແລ້ວກະມີເຮືອເໝົາລຳກະຫຼາຍເລີຍລະ. ແຕ່ວ່າຊ່ວງນັ້ນອາດຈະມີໝອກໃນຕອນເຊົ້າພີ່ນ້ອງ ແລ້ວກະໜາວເຢັນ. ແຕ່ຊ່ວງນີ້ນີ້ຄັກເລີຍພີ່ນ້ອງ, ບັນຍາກາດດີແບບນີ້ເລີຍ. ມື້ວານນີ້ລ່ອງເຮືອມາກະມີຫຼາຍບ່ອນຫຼາຍເຂດທີ່ວ່າເພິ່ນກຳລັງສ້າງຖະໜົນ ຫຼືວ່າທາງເນາະ, ເສັ້ນທາງລຽບແຄມແມ່ນ້ຳຂອງ. ແຕ່ວ່າມື້ນີ້ກະຍັງບໍ່ເຫັນເທື່ອ ເພາະວ່າເຂດນີ້ຍັງເປັນເຂດ ໜ້າຈະເປັນເຂດປ່າປົກປ້ອງ ປ່າປ້ອງກັນປະມານນີ້ແຫຼະນະ, ຍັງບໍ່ມີບ້ານມີເຮືອນປະຊາຊົນຢູ່ຕາມແຄມນ້ຳ. ປ່າໄມ້ກະຍັງເປັນປ່າ ໄຮ່ນາຮົ້ວສວນຍັງບໍ່ທັນມີເຂດນີ້. ການຈັດສັນປັນສ່ວນພື້ນທີ່ປ່າ ເພິ່ນກໍຈະແບ່ງອອກເປັນປ່າທີ່ວ່າປ່າສະຫງວນ, ປ່າປົກປ້ອງ, ປ່າປ້ອງກັນ ແລ້ວກະມີເຂດກະສິກຳເນາະພີ່ນ້ອງ. ບາງຄັ້ງບາງເທື່ອນີ້ອາດຈະເຫັນເປັນໄຮ່ເຂົ້າເນາະພີ່ນ້ອງ ຢູ່ເທິງພູ, ບາງຄັ້ງກະເປັນພູຫົວໂລ້ນເລີຍແຫຼະ. ເນື່ອງຈາກວ່າເຂດນີ້ບໍ່ມີທົ່ງພຽງເລີຍພີ່ນ້ອງເອີຍ, ປະຊາຊົນທີ່ວ່າອາໄສຢູ່ເຂດ ໂດຍສະເພາະເຂດພາກເໜືອຂອງລາວ ກໍຕ້ອງໄດ້ເຮັດໄຮ່ເນາະ ໂດຍການຕັດໄມ້ຖາງປ່າຫັ້ນແຫຼະພີ່ນ້ອງ ແລ້ວກະຈູດ ແລ້ວກະປູກເຂົ້າເນາະ ກາຍເປັນພູຫົວໂລ້ນໄປພີ່ນ້ອງເອີຍ. ບາງຄົນກໍຈະເບິ່ງວ່າຄືວ່າບໍ່ງາມປານໃດເນາະ, ປ່າຫາຍໝົດ. ຄວາມຈິງແລ້ວກໍເປັນເຂດກະສິກຳ ບ່ອນປະຊາຊົນປູກຝັງຫັ້ນລະເນາະ. ລ່ອງມາກໍໄກພໍສົມຄວນແລ້ວພີ່ນ້ອງ, ມີປະຊາຊົນເນາະ ຜູ້ໂດຍສານເອີ້ນພີ່ນ້ອງ, ກໍຕ້ອງໄດ້ຈອດຮັບເອົາຜູ້ໂດຍສານຢູ່ທາງໜ້າພຸ້ນ. ສັງເກດເຫັນວ່າມີລົດຈັກເດ້ພີ່ນ້ອງເອີຍ. ຕອນນີ້ເຮືອກໍຖືວ່າໄດ້ທຽບທ່າເນາະ ຫຼືວ່າຈອດແຄມນ້ຳ, ພື້ນທີ່ກວ້າງ ແລ້ວກໍເປັນດອນຊາຍແບບນີ້ ກໍຖືວ່າຈອດສະດວກສະບາຍ. ເຫັນວ່າມີລົດຈັກເນາະ, ຜູ້ໂດຍສານເພິ່ນເອົາລົດຈັກມາຂຶ້ນເຮືອ, ໜ້າຈະລ່ອງໄປບ້ານໃດບ້ານໜຶ່ງຢູ່ທາງລຸ່ມແມ່ນ້ຳຂອງພຸ້ນແຫຼະ ຫຼືວ່າໃກ້ຫຼວງພະບາງພຸ້ນບໍ. ເນື່ອງຈາກວ່າເຂດນີ້ບໍ່ມີທາງລົດທີ່ວ່າເຊື່ອມໂຍງກັນເນາະ, ມັນກໍເລີຍວ່າເອົາລົດຈັກຂຶ້ນເຮືອລ່ອງໄປແບບນີ້. ອາດຈະມີທາງລົດເຊື່ອມມາທີ່ບ້ານຢູ່ເທິງນີ້, ແຕ່ວ່າທາງລົດອາດຈະໄປຍາກລຳບາກຫຼາຍ. ຂຶ້ນເຮືອໄປດີກ່ອນພີ່ນ້ອງ. ຕ້ອງໄດ້ຫາມຂຶ້ນ, ຕ້ອງໄດ້ຊອກບ່ອນດີໆແບບນີ້ເນາະ ຈອດເນາະ, ເພາະວ່າຫຼາຍຈຸດຫຼາຍບ່ອນລຽບແຄມແມ່ນ້ຳຂອງນີ້ບໍ່ສາມາດລົງ ບໍ່ສາມາດຈອດເຮືອໄດ້, ຕ້ອງໄດ້ຊອກຈຸດທີ່ວ່າສະດວກສະບາຍແບບນີ້. ຂຶ້ນໄດ້ລຽບຮ້ອຍພີ່ນ້ອງ, ຜູ້ໂດຍສານຊາວຕ່າງປະເທດຕ້ອງໄດ້ມາຫາມຊ່ອຍ. ເອົາ ບາດນີ້ໄດ້ຜູ້ໂດຍສານຕື່ມສອງຄົນກັບລົດຄັນໜຶ່ງ, ໄປຕໍ່ບາດນີ້ພີ່ນ້ອງ. ສີຂອງນ້ຳຂອງຢູ່ພາກເໜືອນີ້ຄືວ່າຂຸ່ນຕະຫຼອດເລີຍປີນີ້. ບໍ່ວ່າຈະເປັນລະດູແລ້ງລະດູຝົນ ຕອນນີ້ແຫ້ງຂຸ່ນພີ່ນ້ອງ ເພາະວ່າຝົນຕົກມາຫຼາຍພໍສົມຄວນ ແຕ່ວ່າລະດັບນ້ຳນີ້ຍັງບໍ່ສູງເທື່ອ ແຕ່ຊ່ວງລະດູແລ້ງກໍຍັງບໍ່ໃສເນາະ. ແຕ່ລະປີ ບາງປີເນາະ ບໍ່ແມ່ນແຕ່ລະປີ ບາງປີຫັ້ນອາດຈະໃສແດ່ນ້ຳ ແຕ່ວ່າປີນີ້ຮູ້ສຶກວ່ານ້ຳແມ່ນ້ຳຂອງຈະຂຸ່ນຕະຫຼອດເລີຍ. ແລ້ວອຸ່ນໃຈໄປທາງພາກໃຕ້ເນາະ ໂດຍສະເພາະເຂດສີພັນດອນ ຄອນພະເພັງພຸ້ນ ຊ່ວງລະດູແລ້ງນີ້ນ້ຳໃສດີພີ່ນ້ອງເອີຍ. ພາກເໜືອນີ້ບໍ່ໃສເດີ້ ນ້ຳນີ້ຂຸ່ນຕະຫຼອດເລີຍ. ມີບ້ານຢູ່ເທິງພຸ້ນພີ່ນ້ອງ ແລ້ວກະເບິ່ງທ້ອງຟ້າເຂດນີ້ຄືວ່າມືດໆມົວໆໜ້ອຍໜຶ່ງ ຄ້າຍໆຄືຝົນຊິຕົກ. ຢ້ານຝົນຊິຮຳຄືມື້ວານນີ້ເນາະ ມື້ວານນີ້ຝົນຮຳໜ້ອຍໜຶ່ງ ແຕ່ບໍ່ແຮງ ແຕ່ວ່າມື້ນີ້ກໍຟ້າມືດຢູ່. ມາຮອດເຂດນີ້ບໍ່ແນ່ໃຈວ່າເຄິ່ງທາງລະຫວ່າງປາກແບງໄປຫາຫຼວງພະບາງບໍ່ພີ່ນ້ອງ ເພາະວ່າເຫັນເຮືອກຳລັງຂຶ້ນມາ. ມື້ນີ້ຖືວ່າເປັນເຮືອລຳທຳອິດເນາະ ທີ່ເຫັນເຈີຢູ່ລະຫວ່າງທາງແບບນີ້. ເຮືອນີ້ຂຶ້ນມາແຕ່ຫຼວງພະບາງພີ່ນ້ອງ ກະແມ່ນເຮືອນັກທ່ອງທ່ຽວນີ້ແຫຼະເນາະ ເຮືອນັກທ່ອງທ່ຽວຂຶ້ນໄປ ອາດຈະໄປນອນຢູ່ປາກແບງ. ບໍ່ວ່າເຮືອຈະຂຶ້ນຫຼືລ່ອງມາແຕ່ຫ້ວຍຊາຍ ກໍຕ້ອງໄປພັກຄ້າງຄືນຢູ່ປາກແບງພີ່ນ້ອງ. ຕອນນີ້ຜູ້ໂດຍສານກໍພາກັນຫຼັບພາກັນນອນ. ມື້ວານນີ້ຫຼັງຈາກກິນເຂົ້າສວຍແລ້ວ ແລ້ວ ໂອ້ຍ ພີ່ນ້ອງ ຂັບລຳທຳເພງເນາະ ຮ້ອງເພງມ່ວນຊື່ນມາ. ມາເຂດນີ້ນ້ຳນີ້ບໍ່ໄຫຼແຮງ ຈະມີບາງເຂດເນາະ ມີຫີນມີຜາຫຼາຍ ກໍວ່ານ້ຳໄຫຼແຮງໆ ແຕ່ວ່າມາເຂດນີ້ນ້ຳນິ່ງດີ ທ້ອງຟ້າປອດໂປ່ງ. ເມື່ອກີ້ຄິດວ່າຝົນຈະຕົກ ກໍຖືວ່າບໍ່ຕົກເນາະຝົນ ທ້ອງຟ້າຍັງແຈ້ງ ຍັງມີແດດຢູ່ພີ່ນ້ອງ ບວກກັບປ່າໄມ້ຂຽວງາມ ໂອ້ຍ ສະບາຍຫູສະບາຍຕາ ເຢັນສະບາຍ. ຕັ້ງແຕ່ອອກຈາກປາກແບງມາ ກໍຖືວ່າເປັນປ່າໄມ້ທີ່ຂຽວງາມມາໂດຍຕະຫຼອດ ກໍບໍ່ເຫັນທາງອີກ. ແຕ່ວ່າຕອນນີ້ ຄ້າຍໆກັບວ່າກຳລັງກໍ່ສ້າງຖະໜົນຫົນທາງຢູ່ທາງໜ້າພຸ້ນພີ່ນ້ອງ. ພູຜາປ່າໄມ້ເຂດນີ້ກໍເລີ່ມບໍ່ມີແລ້ວ ເພາະວ່າເຂດຊຸມຊົນປະຊາຊົນເນາະ ອາໄສຢູ່ເຂດນີ້ ກໍເລີຍວ່າເປັນເຂດກະສິກຳ ປູກເຂົ້າປູກສາລີເນາະ ຢູ່ເທິງພູພີ່ນ້ອງ. ບາງຈຸດບາງບ່ອນກໍອາດຈະເປັນພູຜາ ບໍ່ສາມາດປູກໄດ້ເນາະ ແລ້ວກໍຈະມີຫຼາຍຈຸດທີ່ວ່າປະຊາຊົນເຮັດໄຮ່ ກໍກາຍເປັນພູຫົວໂລ້ນພີ່ນ້ອງ. ແລະທາງຢູ່ທາງຟາກຊ້າຍມືເນາະ ກຳລັງສ້າງພີ່ນ້ອງ ກຳລັງກໍ່ສ້າງທາງ ໃນອະນາຄົດອາດຈະມີທາງລຽບແຄມຂອງພີ່ນ້ອງ. ຫຼັງຈາກຜ່ານເຂດກະສິກຳມາໄລຍະໜຶ່ງ ກະເລີ່ມເຫັນປ່າໄມ້ທີ່ຂຽວງາມ ໂດຍສະເພາະພູຢູ່ທາງໜ້າພຸ້ນ ເປັນພູງາມໆ ພີ່ນ້ອງ. ບັນຍາກາດດີເລີຍແຫຼະເຂດນີ້ ຄັກຫຼາຍ ຄັກຫຼາຍ. ແຕ່ວ່າຟາກຊ້າຍມືຂອງແມ່ນ້ຳຂອງມີທາງພີ່ນ້ອງ ທີ່ວ່າເພິ່ນຫາກະສ້າງຂຶ້ນມາໃໝ່ ກະອາດຈະບໍ່ແມ່ນທາງປູຢາງນະ ທາງຍັງເປັນທາງດິນແດງ ຫາກະບຸກເບີກໃໝ່ໆ. ແລ້ວກະເຫັນເຮືອລຳໜຶ່ງຢູ່ທາງໜ້າ ກຳລັງລ່ອງ ກະໜ້າຈະລ່ອງມາແຕ່ປາກແບງຄືກັນເບາະ ຫຼືວ່າລ່ອງມາແຕ່ໝູ່ບ້ານຕາມແຄມຂອງເນາະ. ວ້າວ ພີ່ນ້ອງ ພູຜາປ່າໄມ້ເຂດນີ້ງາມ. ຜ່ານມາກະຫຼາຍຊົ່ວໂມງພໍສົມຄວນພີ່ນ້ອງ. ສັງເກດເຫັນຂົວຢູ່ທາງໜ້າພຸ້ນ ກະຄືຂົວລົດໄຟເນາະ. ອັນນີ້ເປັນຂົວລົດໄຟເຂດບ້ານລາດຫານເບາະພີ່ນ້ອງ ໜ້າຈະແມ່ນ. ຂົວລົດໄຟຂ້າມແມ່ນ້ຳຂອງນີ້ມີຢູ່ສອງແຫ່ງນະ ມີຢູ່ຈຸດນີ້ ແລ້ວກະມີຢູ່ທີ່ໃກ້ໆກັບຫຼວງພະບາງ ເຂດບ້ານພອນໄຊເນາະ ຫຼືວ່າດອນເຈາະ. ຂົວລົດໄຟແຫ່ງນີ້ສູງຫຼາຍພີ່ນ້ອງ ເພາະວ່າເພິ່ນຕ້ອງໄດ້ເຊື່ອມອຸໂມງຈາກຂວາມື ຜ່ານພູຜາປ່າໄມ້ຢູ່ທາງຂວາມື ແລ້ວກະເຊື່ອມໄປທາງຊ້າຍມື. ປາໂທ້ ບັນຍາກາດຄັກເລີຍເນາະ ແດດອອກແຮງໆ ຕອນບ່າຍໆແບບນີ້ ແຕ່ວ່າບໍ່ໄດ້ຮ້ອນເນາະ ເຮົາຂີ່ເຮືອມາຈະມີລົມພັດຕະຫຼອດເວລາ ເລີຍວ່າເຢັນສະບາຍ. ຟາກຊ້າຍມືກໍຈະເປັນແຂວງອຸດົມໄຊເນາະ ໜ້າຈະແມ່ນເມືອງງາ ເທົ່າທີ່ອຸ່ນໃຈຈຳໄດ້ ເມືອງງາ ແຂວງອຸດົມໄຊ ແລະ ທາງຂວາມືກໍເປັນເມືອງຈອມເພັດ ແຂວງຫຼວງພະບາງ ພີ່ນ້ອງ. ກໍແປວ່າຕອນນີ້ແມ່ນ້ຳຂອງນີ້ເປັນຊາຍແດນລະຫວ່າງສອງແຂວງເນາະ. ຕອນນີ້ຖ້າຫາກວ່າລົດໄຟພໍດີຜ່ານມານີ້ງາມເລີຍ. ໜ້າຈະບໍ່ຜ່ານ ເພາະວ່າຊ່ວງນີ້ເປັນຊ່ວງ low season ເນາະ ທີ່ເຂົ້າຝົນແລ້ວ ເພິ່ນກໍເລີຍວ່າແລ່ນບໍ່ຫຼາຍຖ້ຽວພີ່ນ້ອງ ລະຫວ່າງຫຼວງພະບາງໄປຫານາເຕີຍ ຫຼືວ່າໄປຫາຊາຍແດນລາວຈີນຫັ້ນ ມີແຕ່ສອງຖ້ຽວເນາະ ສອງຂະບວນຕໍ່ມື້. ແຕ່ວ່າຫຼວງພະບາງໄປຫານະຄອນຫຼວງວຽງຈັນນີ້ຍັງມີຫ້າຫົກຖ້ຽວຕໍ່ມື້ຢູ່ນະ ຫ້າຫົກຂະບວນ. ຊ່ວງນີ້ນັກທ່ອງທ່ຽວກໍບໍ່ຫຼາຍປານໃດ ຜູ້ໂດຍສານກໍຫຼຸດນ້ອຍລົງ. ສະນັ້ນເພິ່ນຈຶ່ງໄດ້ລົດຖ້ຽວ ຫຼືວ່າລົດຂະບວນລົດໄຟລົງ. ປາໂທ້ ພີ່ນ້ອງ ເບິ່ງກັບໄປທາງນີ້ກໍງາມເຊັ່ນກັນ. ພູໜ່ວຍນັ້ນເນາະ ພູລູກນັ້ນ ງາມສຸດໆເລີຍຢູ່ທາງໜ້າພຸ້ນ. ອຸ່ນໃຈເຄີຍຂີ່ລົດໄຟຜ່ານຈຸດນີ້ ແລ້ວເບິ່ງໄປແຮງງາມພີ່ນ້ອງ ງາມຫຼາຍ. ແຕ່ວ່າຂີ່ລົດໄຟຢູ່ເຂດພາກເໜືອ ໂດຍສະເພາະຈາກວັງວຽງໄປຫາຊາຍແດນລາວຈີນນີ້ ໂອ້ຍ ສ່ວນໃຫຍ່ຈະຢູ່ແຕ່ໃນອຸໂມງພີ່ນ້ອງ ເພາະວ່າຜ່ານພູຜາຫຼາຍເລີຍ ຈະບໍ່ເຫັນວິວຫຼາຍປານໃດເນາະ ຈະເຂົ້າອຸໂມງຕະຫຼອດເລີຍ ນອກຈາກວ່າອອກມາເປັນຂົວແບບນີ້ພີ່ນ້ອງ. ຂີ່ເຮືອຜ່ານມາຫຼາຍຊົ່ວໂມງເນາະ ໜ້າຈະເມື່ອຍ. ເບິ່ງທາງຫຼັງພຸ້ນພີ່ນ້ອງ ກຳລັງຟ້ອນ ກຳລັງລຳກັນຢູ່. ກັບຕາມວິຖີສາວແບັກແພັກເກີພີ່ນ້ອງ ຜູ້ໂດຍສານສ່ວນໃຫຍ່ເນາະ ຊາວຕ່າງປະເທດຢູ່ເຮືອນີ້ກໍເປັນແບັກແພັກເກີ ນັກທ່ອງທ່ຽວທີ່ວ່າເປ້ກະເປົາທ່ຽວມ່ວນເນາະພີ່ນ້ອງ. ຕອນເຊົ້າຫຼັງຈາກລ່ອງມາໜ້ອຍໜຶ່ງ ກໍກິນເຂົ້າສວຍ ກິນເຂົ້າສວຍແລ້ວເຫັນນອນກັນເປັນແຖວ ຫຼັງຈາກນັ້ນໜ້າຈະເມື່ອຍເນາະ ອອກມາຟ້ອນມາເຕັ້ນຮ້ອງເພງກັນໄປພີ່ນ້ອງເອີຍ. ມາຮອດເຂດນີ້ກໍຄືເຂື່ອນແມ່ນ້ຳຂອງຫຼວງພະບາງພີ່ນ້ອງ ກຳລັງຢູ່ໃນການກໍ່ສ້າງ ກໍຖືວ່າສ້າງມາໄດ້ຫຼາຍປີພໍສົມຄວນລະ. ຕາມແຜນເຂື່ອນແຫ່ງນີ້ກະຈະໃຫ້ສຳເລັດໃນປີ 2030 ເນາະ 30 ເນາະພີ່ນ້ອງ ເທົ່າທີ່ອຸ່ນໃຈໄດ້ຂໍ້ມູນມາເນາະ. ແຕ່ວ່າຕອນນີ້ກຳລັງຢູ່ໃນການກໍ່ສ້າງ ກະຖືວ່າກໍ່ສ້າງໄປຫຼາຍພໍສົມຄວນ ກະເປັນເຂື່ອນໃຫຍ່ໂຕມະໂຫລານນີ້ລະ. ທີ່ອຸ່ນໃຈຖ່າຍເກັບພາບຕາມແມ່ນ້ຳຂອງມາແບບນີ້ ກະຖືວ່າເອົາໄວ້ເບິ່ງໃນອະນາຄົດເນາະພີ່ນ້ອງ. ຫຼັງຈາກເຂື່ອນນີ້ແລ້ວອາດຈະບໍ່ຄືເກົ່າເນາະ ທຸກສິ່ງທຸກຢ່າງກະຈະປ່ຽນໄປ ກະຖືວ່າເກັບໄວ້ເບິ່ງໃນອະນາຄົດເນາະພີ່ນ້ອງ. ຫຼັງຈາກເຂື່ອນນີ້ແລ້ວນີ້ ລ່ອງນ້ຳຂອງນີ້ກະຖືວ່າປ່ຽນຮູບຮ່າງໄປແບບໃໝ່ເລີຍລະເນາະ ຖືວ່າຈະປ່ຽນໄປແບບໃໝ່ເລີຍ. ຈຸດນີ້ກໍບໍ່ໄດ້ໄກຈາກນະຄອນຫຼວງພະບາງພີ່ນ້ອງ ໜ້າຈະປະມານ 20 ປາຍຫາ 30 ກິໂລແມັດນີ້ບໍ່ເນາະ ໃກ້ໆກັບປາກອູ ຫຼືວ່າຖ້ຳຕິ່ງພີ່ນ້ອງ ຢູ່ທາງໜ້າ. ຕອນນີ້ເຮົາກໍໃກ້ຈະຮອດປາກອູລະ ປາກອູກໍກົງກັນຂ້າມກັບຖ້ຳຕິ່ງຫັ້ນລະ. ສ່ວນວ່າຂົວທີ່ເຫັນຢູ່ທາງໜ້ານີ້ກໍຄືເພິ່ນສ້າງຂຶ້ນມາກ່ອນໜ້າຈະສ້າງເຂື່ອນແຫ່ງນີ້ພີ່ນ້ອງ ໜ້າຈະເປັນໂຄງການດຽວກັນເນາະ ທີ່ວ່າສ້າງຂົວນີ້ເພື່ອສ້າງເຂື່ອນ ເພື່ອຂົນອຸປະກອນຕ່າງໆເນາະ ໄປອີກຟາກຂອງແມ່ນ້ຳຂອງ ໃນການກໍ່ສ້າງເຂື່ອນນັ້ນເອງ. ນ້ຳໄຫຼແຮງພີ່ນ້ອງເຂດນີ້ ເພາະວ່າເຂດນີ້ຈະແຄບແດ່ໜ້ອຍໜຶ່ງ. ຫຼັງຈາກຈຸດນີ້ໄປປຶບ ຢູ່ທາງໜ້ານີ້ກໍຄືເປັນປາກອູພີ່ນ້ອງ ແມ່ນ້ຳອູໄຫຼເຂົ້າສູ່ແມ່ນ້ຳຂອງ. ຕອນນີ້ເຮົາກໍມາຮອດຖ້ຳຕິ່ງພີ່ນ້ອງ ຢູ່ທາງໜ້ານັ້ນເລີຍເນາະ ເຫັນພູ. ຖ້ຳຕິ່ງນີ້ກໍຖືວ່າຢູ່ໜ້າຜາຕິດກັບແມ່ນ້ຳຂອງເລີຍ. ຂີ່ເຮືອຜ່ານໄປກໍຈະເຫັນປາກຖ້ຳນະ ແລ້ວກໍຈະເຫັນພະພຸດທະຮູບຢູ່ໃນຖ້ຳຫັ້ນເລີຍ. ກໍຖືວ່າເປັນຖ້ຳທີ່ມີຊື່ສຽງ ເປັນຖ້ຳສັກສິດເນາະ ທີ່ວ່າຊາວລາວນັບຖື. ສັກກາລະບູຊາມາຕັ້ງແຕ່ບູຮານນະການພີ່ນ້ອງ. ອອກຈາກນີ້ໄປແມ່ນ້ຳຂອງນີ້ຮູ້ສຶກວ່າກວ້າງຂຶ້ນຕື່ມ ເພາະວ່າແມ່ນ້ຳອູໄຫຼເຂົ້າສູ່ແມ່ນ້ຳຂອງຢູ່ອີກຟາກຢູ່ທາງໜ້າພຸ້ນເລີຍເນາະ ຈຸດແມ່ນ້ຳອູໄຫຼເຂົ້າມາ ໜ້າຜາແອ່ນ ແລ້ວກະບ້ານປາກອູ. ອອກຈາກນີ້ໄປຫາຫຼວງພະບາງກະບໍ່ໄກລະພີ່ນ້ອງ ລ່ອງແມ່ນ້ຳຂອງໄປນີ້ກະໃຊ້ເວລາຢູ່ປະມານຊົ່ວໂມງ ຊົ່ວໂມງກວ່າໜ້ອຍໜຶ່ງເນາະ ຖ້າຫາກວ່າໄປຮອດຕົວເມືອງຫຼວງພະບາງ. ແຕ່ວ່າເຮືອໂດຍສານນີ້ຈະໄປທຽບທ່າຢູ່ທີ່ທ່າເຮືອບ້ານດອນ ກະອາດຈະໃຊ້ເວລາບໍ່ຮອດຊົ່ວໂມງຈາກນີ້ໄປ. ປາໂທ້ ທາງໜ້າພຸ້ນ ບໍ່ແນ່ໃຈວ່າຝົນຕົກບໍ່ຢູ່ຫຼວງພະບາງ ເພາະວ່າຕອນນີ້ເຮົາມາຮອດເຂດປາກເຊືອງ ຢູ່ທາງໜ້ານີ້ກະຄືເປັນດອນ ເປັນເກາະ ເປັນດອນຢູ່ກາງແມ່ນ້ຳຂອງ ກະຖືວ່າເປັນດອນໃຫຍ່ພໍສົມຄວນ ແລ້ວກະມີວັດເນາະພີ່ນ້ອງ ຢູ່ທາງຊ້າຍມືນີ້ເລີຍເປັນວັດ. ກ່ອນໜ້ານີ້ມີພະມີຈົວມາອາໄສຢູ່ ແຕ່ວ່າຕອນນີ້ບໍ່ຮູ້ວ່າຍັງຢູ່ບໍ່ ຄ້າຍໆຄືກັບວ່າເປັນວັດຮ້າງແລ້ວຕອນນີ້. ແລ້ວຢູ່ທາງໜ້າພຸ້ນກະຄືຈຸດທີ່ວ່າແມ່ນ້ຳເຊືອງໄຫຼເຂົ້າມາສູ່ແມ່ນ້ຳຂອງ ສະນັ້ນເພິ່ນເອີ້ນວ່າປາກເຊືອງ ແລ້ວກະມີບ້ານປາກເຊືອງພີ່ນ້ອງ ຢູ່ທາງໜ້າຫັ້ນ. ຕອນນີ້ກະມາຮອດເຂດຂົວລົດໄຟເນາະ ຂົວລົດໄຟຢູ່ທີ່ຂອບເຂດຫຼວງພະບາງນີ້ແຫຼະ ຢູ່ທາງໜ້າພຸ້ນເລີຍ. ກະແປວ່າຕອນນີ້ເຮົາໃກ້ຈະຮອດທ່າເຮືອເຕັມທີ່ແລ້ວພີ່ນ້ອງ ເພາະວ່າກາຍຂົວຫັ້ນໄປໜ້ອຍດຽວກະຖືວ່າເປັນທ່າເຮືອບ້ານດອນ. ປາໂທ້ ພີ່ນ້ອງ ຝົນມາຕ້ອນຮັບບໍ່ເນາະ ຄືວ່າມືດແທ້ພີ່ນ້ອງ. ຢູ່ຫຼວງພະບາງນີ້ບໍ່ແມ່ນຕົກແລ້ວບໍ່ນີ້ ຢູ່ເມືອງຫຼວງພະບາງ ເພາະວ່າຕອນນີ້ຢູ່ຟາກນັ້ນນີ້ມືດມົວເລີຍ ເປັນໂຕເມືອງຫຼວງພະບາງເລີຍລະຫັ້ນນະ ນະຄອນຫຼວງພະບາງ. ຝົນໜ້າຈະຕົກລະພີ່ນ້ອງ ຝົນມາຕ້ອນຮັບ. ການເດີນທາງນີ້ຖືວ່າໝົດມື້ເລີຍພີ່ນ້ອງ ຂີ່ເຮືອລ່ອງແມ່ນ້ຳຂອງຈາກປາກແບງມາທີ່ຫຼວງພະບາງ ກະຖືວ່າເປັນກິດຈະກຳທີ່ນິຍົມຊົມຊອບນະ ນັກທ່ອງທ່ຽວນີ້ ໂອ້ຍ ມັກຫຼາຍພີ່ນ້ອງ. ເຖິງວ່າຊ່ວງນີ້ຈະເປັນຊ່ວງ low season ເນາະ ເປັນຊ່ວງລະດູຝົນ ຖືວ່ານັກທ່ອງທ່ຽວນີ້ນ້ອຍທີ່ສຸດເລີຍ ແຕ່ກະຍັງມີເປັນນັກທ່ອງທ່ຽວ ສ່ວນໃຫຍ່ຈະເປັນ backpacker ເນາະ ນັກທ່ອງທ່ຽວເປ້ກະເປົາ ຂີ່ເຮືອໂດຍສານລ່ອງແມ່ນ້ຳຂອງແບບນີ້ ກະຖືວ່າຍັງຫຼາຍສົມຄວນເນາະ 50-60 ຄົນນີ້ກະຫຼາຍເດີພີ່ນ້ອງ. ຖ້າເປັນຊ່ວງລະດູແລ້ງເນາະ ຊ່ວງລະດູການທ່ອງທ່ຽວນີ້ ໂອ້ຍ ລະດັບຮ້ອຍປາຍເນາະ ແຕ່ລະມື້ແຕ່ລະວັນພີ່ນ້ອງ ແລ້ວກະບວກກັບເຮືອເໝົາລຳນີ້ກະຫຼາຍພໍສົມຄວນຊ່ວງນັ້ນ ແຕ່ວ່າຕອນນີ້ກະບໍ່ຫຼາຍປານໃດ ແຕ່ກະຍັງມີພີ່ນ້ອງເອີຍ. ປົກກະຕິແລ້ວເຮືອໂດຍສານທີ່ວ່າຂຶ້ນລ່ອງແມ່ນ້ຳຂອງລະຫວ່າງຫ້ວຍຊາຍຫຼວງພະບາງ ແບບນີ້ກະຈະມີ ຄືວ່າມີຢູ່ຕະຫຼອດປີເລີຍເບາະ ເຖິງວ່າຈະເປັນຊ່ວງລະດູຝົນຕົກແທ້ໆກະຍັງມີພີ່ນ້ອງ. ຮູ້ສຶກວ່າຕອນນີ້ຝົນມາຮອດແລ້ວພີ່ນ້ອງ ມາຮອດແລ້ວແຕ່ບໍ່ແຮງເນາະ ຝົນຕົກມາຮອດກະເປັນຍ້ອຍໆເນາະ ຖ້າເປັນແບບນີ້ກະບໍ່ທັນປຽກດອກ ຢ້ານຊິຕົກແຮງ. ແຕ່ວ່າຢູ່ຫຼວງພະບາງນີ້ບໍ່ແນ່ໃຈວ່າຕົກແຮງແລ້ວບໍ່ຕອນນີ້. ກະຄືຂີ່ເຮືອລ່ອງແມ່ນ້ຳຂອງມື້ນີ້ ໂອ້ຍ ພີ່ນ້ອງ ໃຊ້ເວລາ 8 ຊົ່ວໂມງເຄິ່ງພີ່ນ້ອງເອີຍ 8 ຊົ່ວໂມງເຄິ່ງກວ່າຈະມາຮອດຫຼວງພະບາງ. ຂະໜາດວ່າແລ່ນໄວພໍສົມຄວນເນາະ. ຖ້າເປັນຂາຂຶ້ນນີ້ ປົກກະຕິອຸ່ນໃຈເຄີຍຂຶ້ນ ຄືວ່າມີຄລິບທີ່ອຸ່ນໃຈລົງໄປຢູ່ ຂີ່ເຮືອຈາກຫຼວງພະບາງຂຶ້ນໄປປາກແບງ ເທົ່າທີ່ອຸ່ນໃຈຈຳໄດ້ກໍຄືປະມານ 9 ຊົ່ວໂມງເຄິ່ງ ຫາ 10 ຊົ່ວໂມງນີ້ແຫຼະ. ນີ້ເລີຍພີ່ນ້ອງ ທ່າເຮືອບ້ານດອນຢູ່ທາງໜ້ານີ້ແລ້ວ ຮອດແລ້ວເນາະ. ເຮືອກໍຊະລໍຄວາມໄວ ກຽມໂຄ້ງເຂົ້າທ່າເຮືອພີ່ນ້ອງ ທຽບທ່າ ແຕ່ວ່າກໍຍັງຢູ່ໄກຈາກໂຕເມືອງຫຼວງພະບາງພໍສົມຄວນ ເພາະວ່າຖ້າຫາກຂີ່ເຮືອລ່ອງໄປຕື່ມນີ້ ອາດຈະໃຊ້ເວລາຕື່ມປະມານ 15 ຫາ 20 ນາທີ ກ່ອນຈະໄປຮອດໂຕເມືອງຫຼວງພະບາງ. ແຕ່ວ່າເຮືອໃຫຍ່ ເຮືອໂດຍສານແບບນີ້ເພິ່ນບໍ່ໃຫ້ເຂົ້າໄປຮອດເມືອງຫຼວງພະບາງເນາະ ຕ້ອງໄດ້ຈອດຢູ່ນີ້ພີ່ນ້ອງ ແລ້ວກະຂ ຂີ່ລົດຕຸກໆໄປຕໍ່ພີ່ນ້ອງ. ກ່ອນໜ້ານີ້ລົດຕຸກໆ ຄ່າລົດຕຸກໆອອກຈາກນີ້ໄປຫາເມືອງຫຼວງພະບາງປະມານ 50,000 ກີບ. ໄປເບິ່ງວ່າຕອນນີ້ເທົ່າໃດລະ. ປາໂທ້ ພີ່ນ້ອງ ຄືວ່າມືດແທ້. ທາງໜ້ານັ້ນ ບ່ອນມືດໆນັ້ນເປັນໃນເມືອງຫຼວງພະບາງເລີຍລະຫັ້ນນະ. ອອກຈາກນີ້ເຮົາຕ້ອງໄດ້ຂີ່ລົດຕຸກໆໄປ ໜ້າຈະປະມານ 6 ຫາ 7 ກິໂລແມັດ ອອກຈາກນີ້ໄປຫາໃຈກາງເມືອງຫຼວງພະບາງ ກະໃຊ້ເວລາປະມານ 20-30 ນາທີນີ້ແຫຼະເນາະ ຄັນຖ້າຂີ່ລົດຕຸກໆໄປ. ໂອ້ ພີ່ນ້ອງ ຄັກຫຼາຍ ຄັກຫຼາຍ ລ່ອງເຮືອມື້ນີ້. ຮຽບຮ້ອຍພີ່ນ້ອງ ກະຖືວ່າເຮືອທຽບທ່າເປັນທີ່ຮຽບຮ້ອຍ. ຜູ້ໂດຍສານນັກທ່ອງທ່ຽວກະກຳລັງອອກຈາກເຮືອເນາະ ຂຶ້ນໄປກະໜ້າຈະມີລົດຕຸກໆມາຖ້າຢູ່ເທິງພຸ້ນ ຫຼາຍຄັນພໍສົມຄວນ. ເທົ່າທີ່ອຸ່ນໃຈຖາມໂຊເຟີລົດຕຸກໆມື້ກີ້ນີ້ ເພິ່ນວ່າຄ່າລົດຕຸກໆ ຄ່າໂດຍສານອອກຈາກນີ້ໄປຫາໃນເມືອງ ຄົນລະ 100,000 ກີບພີ່ນ້ອງ. ຄົນລະ 100,000 ກີບ ໄລຍະທາງປະມານ 6 ຫາ 7 ກິໂລແມັດນີ້ແຫຼະເນາະ. ກະຖືວ່າຂຶ້ນທົບເຄິ່ງເນາະ ທົບເຄິ່ງ ເພາະວ່າເດືອນແລ້ວອຸ່ນໃຈມາກະຍັງ 50,000 ຢູ່. ນີ້ເລີຍ ລົດຕຸກໆທີ່ເຮົາຈະຂີ່ເຂົ້າໄປໃນເມືອງພີ່ນ້ອງ ຄົນລະ 100,000 ກີບເນາະ. ໂອເຄ ກະຊິປະມານນີ້ພີ່ນ້ອງ. ສຳລັບວິດີໂອນີ້ອຸ່ນໃຈກະຕ້ອງຂອບໃຈທຸກໆທ່ານ ທຸກໆ FC ທີ່ເຂົ້າມາຕິດຕາມ ແລະ ຮັບຊົມນະພີ່ນ້ອງ. ກະຫວັງວ່າຄົງຈະເຈີກັນຄລິບຕໍ່ໄປພີ່ນ້ອງ. ໄປເບິ່ງວ່າອຸ່ນໃຈຈະພາໄປເບິ່ງໄປຊົມຢູ່ໃສເນາະ ໃນຄລິບຕໍ່ໄປ ກະລໍເບິ່ງນຳກັນພີ່ນ້ອງ. ສຳລັບຄລິບນີ້ກະຊິໄດ້ລາທ່ານຜູ້ຊົມໄປສ່ຳນີ້ເນາະ. ເຈີກັນຄລິບຕໍ່ໄປ. ສະບາຍດີພີ່ນ້ອງ.